ເບິ່ງນຳກັນ ລຸ້ນນຳກັນທຸກຄົນ ໄມ້ນີ້ ຢ່າສະວິງໃດ ຢ່າສະວິງໃດ ຢ່າໄດ້ ຢ່າໄດ້ ໂອເຄ ເປົ້າໝາຍເຮົາສຳເລັດທຸກຄົນ ເປົ້າໝາຍເຮົາສຳເລັດ ແຄບເລີຍ ແຄບເລີຍ ໂອເຄເນາະ ເຊຮາຍ ສະບາຍດີທຸກໆຄົນເດີເນາະ ມາກັນອີກແລ້ວກັບການປັ້ນພອດຂອງເຮົາເນາະ ເຊິ່ງມື້ນີ້ຂ້ອຍກໍມີເປົ້າໝາຍເນາະ ເປົ້າໝາຍຂອງຂ້ອຍ ດຽວເຮົາເບິ່ງຕະຫຼາດນຳກັນກ່ອນນິດໜຶ່ງ ເປົ້າໝາຍຂອງຂ້ອຍທຸກຄົນ ມື້ນີ້ຂ້ອຍຈະເອົາທຶນ 100 ຫຼຽນ ຂ້ອຍຈະປັ້ນ ຫຼືວ່າຈະເທຣດວິນນິງສາມໄມ້ເນາະ ຂ້ອຍຂໍສາມໄມ້ເນັ້ນໆ ໃຫ້ມັນຈາກ 100 ມື້ນີ້ຂ້ອຍ ເປົ້າໝາຍຂອງຂ້ອຍຈະເປັນ 700 ຫຼຽນເນາະ ເອົ້າ ພອດຂອງຂ້ອຍຕ້ອງໄປແຕະ 1000 ເນາະ ແຕ່ໃນມື້ນີ້ມາ ດຽວເຮົາມາເບິ່ງກັນກ່ອນເນາະ ຂ້ອຍພາເບິ່ງກຣາຟພາບລວມກ່ອນ ສຳລັບໂຕຂ້ອຍເນາະ ເວລາທີ່ຂ້ອຍຈະເທຣດ ຂ້ອຍຈະໄປເບິ່ງກຣາຟພາບລວມກ່ອນວ່າ ໂອເຄ ມື້ນີ້ເນາະ BTC ນີ້ເປັນແນວໃດເນາະ ໂອເຄ ພາບລວມເຊິ່ງທີ່ທຸກຄົນເຫັນກະ ມື້ນີ້ຖືວ່າໂອເຄຢູ່ເນາະ ແທ່ງທຽນວອລຸ່ມຂ້ອນຂ້າງທີ່ຈະມີເນາະ ໂອເຄ ເຮົາຣີເຟຣຊບາດໜຶ່ງ ໂອເຄ ມາ ດຽວມື້ນີ້ຂ້ອຍຈະນຳໃຊ້ອິນດິເຄເຕີສອງໂຕເນາະ ອັນນີ້ເນາະ ເຊິ່ງເທັກນິກໂຕນີ້ຂ້ອຍວິເຄາະຈັ່ງໃດ ຂ້ອຍໃຊ້ແນວໃດເນາະ ທຸກຄົນໄປເບິ່ງໃນກຸ່ມໄດ້ ຂ້ອຍແຊໄປໃນກຸ່ມແລ້ວເນາະ ໂອເຄ ມາ ດຽວມາເບິ່ງກັນເນາະ ເປົ້າໝາຍຂອງເຮົາ ພາລະກິດຂອງເຮົາກໍຄື ພອດ 100 ໄປ 700 ເນາະ ມື້ນີ້ເນາະ ລວມທັງໝົດຂອງເຮົານີ້ ຕອນນີ້ມີ 366 ເນາະ ຂ້ອຍແບ່ງ 100 ມາເທຣດໃຫ້ມັນວິນສາມໄມ້ ຂໍສາມໄມ້ເນັ້ນໆ ຖ້າບໍ່ໄດ້ນີ້ ຂ້ອຍຈະເອົາອີກ 100 ຫັ້ນມາເທຣດຄືນເນາະ ແຕ່ວ່າຖ້າໄດ້ ເປົ້າໝາຍຂອງຂ້ອຍ ທຶນ 10 ຫຼຽນ ໃຫ້ມັນກາຍເປັນ 1000 ຫຼຽນເນາະ ມື້ນີ້ ໂອເຄ ດຽວມາເບິ່ງໂຕນີ້ທຸກຄົນ ໂອເຄ BTC ໂຕນີ້ເນາະ ເລີ່ມເຂົ້າເງື່ອນໄຂຂອງຂ້ອຍລະ ທຸກຄົນສັງເກດເບິ່ງໂຕນີ້ເດີ ນີ້ ດຽວຂ້ອຍແຕ້ມໃຫ້ເບິ່ງເນາະ ດຽວຂ້ອຍເອົາມາຂີດໃຫ້ເບິ່ງ ທຸກຄົນສັງເກດໂຕນີ້ເດີ ນີ້ ມັນຈະມີແນວເນາະ ເຫັນບໍ່ ເປັນແນວຕ້ານນ້ອຍໆຢູ່ນີ້ເນາະ ແລ້ວກະ ໂອເຄ ຂາຍເນາະ ຂາຍ ຂາຍ ຂາຍເລີຍ 100 ຫຼຽນເດີ 100 ຫຼຽນໄປລະທຸກຄົນ ໂອເຄ ມາ ດຽວມາເບິ່ງນຳກັນໂຕນີ້ເນາະ ຖ້າຕາມແພັດເທີນຂອງຂ້ອຍແມ່ນຈະເຂົ້າເງື່ອນໄຂເທັກນິກຂອງແທ່ງທຽນສະຫຼັບເນາະ ແທ່ງທຽນສະຫຼັບເດີ ໂຕນີ້ມັນຈະເຂົ້າເງື່ອນໄຂແທ່ງທຽນສະຫຼັບເນາະ ມາ ໂຕນີ້ເນາະ ເຫັນບໍ່ ຕິດກັບອັນເມື່ອກີ້ທີ່ຂ້ອຍຕີໄວ້ ແລ້ວກະໂຕນີ້ແມ່ນເຂົ້າຕາມເງື່ອນໄຂຂອງເທັກນິກສະຫຼັບທີ່ສອນໄປໃນກຸ່ມເດີ ເອົາ ປຶບ ຮັບເລີຍ ສວຍ ໂອເຄ ມາ ມາ ທຸກຄົນ ໄມ້ແລກໄດ້ແລ້ວເນາະ ໄມ້ແລກ ມາ ເປົ້າໝາຍເຮົາອີກສອງໄມ້ ຂໍເນັ້ນໆສອງໄມ້ ດຽວມາເບິ່ງນຳກັນ ກຣາຟຕອນນີ້ ໂອເຄ ດຽວຂ້ອຍຊູມເບິ່ງແປັບໜຶ່ງ ໂອເຄ ລັກສະນະຂອງມັນເນາະ ຖ້າຖາມວ່າໂອກາດຈົບເປັນໄຊເວມີບໍ່ ຂ້ອຍວ່າຕອນນີ້ນີ້ແນວໂນ້ມມັນຈະເປັນຝັ່ງເທຣນຫຼາຍກວ່າເນາະ ໂອເຄ ມາ ອໍເດີນີ້ຂາຍເລີຍ ຂາຍ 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 ຂາຍເນາະ ຂ້ອຍກົດຊ້ຳ 2 ບາດ ເອົາໃຫ້ຊົວເນາະ ເພື່ອສັນຍານຊ້າແດ່ ໂຕນີ້ແມ່ນທຸກຄົນສັງເກດເບິ່ງຕະຫຼາດຕອນນີ້ໃນແນວໂນ້ມຂອງມັນເນາະ ແນວໂນ້ມຂອງມັນສ່ວນຫຼາຍຈະເປັນເທຣນຂຶ້ນເທຣນລົງເລີຍເນາະ ໂອເຄ ຂ້ອຍກໍເລີຍນຶກວ່າ ໂອເຄ ມັນຈະລົງມາຕໍ່ໄດ້ເນາະ ອີກຢ່າງນີ້ມັນຍັງຢູ່ໃຕ້ເງື່ອນໄຂທີ່ວ່າຍັງເປັນເທຣນຂາລົງເນາະ ເບິ່ງຕາມເທັກນິກ EMA 5 ເນາະ EMA 5 ເນາະ ຂ້ອຍໃຊ້ເປັນປະຈຳເນາະ EMA 5 ນີ້ ໂອເຄ ມາ ໄມ້ທີສອງແລ້ວທຸກຄົນ ອຸ້ຍ ຕື່ນເຕັ້ນແຮງ ຕື່ນເຕັ້ນແຮງ ໄມ້ທີສອງລະ ໄມ້ທີສອງລະ ອ່ະ ຕື່ມໄມ້ໜຶ່ງ ຕື່ມໄມ້ໜຶ່ງ ໃຈເຢັນໆທຸກຄົນ ເຮົາຄ່ອຍໆເບິ່ງໄປນຳກັນ ຖ້າໂຕນີ້ເດີ ໂຕນີ້ຖ້າມັນປິດເປັນແທ່ງແດງເນາະ ຂ້ອຍຈະທຳແພັດເທີນຂອງເທຣນຂາລົງເລີຍເດີ ໂອເຄ ຈົບແທ່ງແດງໃຫ້ຂ້ອຍໄດ້ບໍ່? ໂອເຄ ມາ ລົງແລ້ວທຸກຄົນ ລົງແລ້ວ ຂາຍ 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 ມາເບິ່ງໂຕນີ້ທຸກຄົນ ສາເຫດທີ່ຂ້ອຍຂາຍເນາະ ໂຕນີ້ເນາະ ທຸກຄົນເບິ່ງເດີ ເວລາທີ່ເນາະ ກຣາຟນີ້ຢູ່ໃຕ້ເສັ້ນ EMA 5 ເນາະ ທຸກຄົນສັງເກດທີ່ຂ້ອຍວົງເນາະ ມັນຢູ່ລຸ່ມປຶບນີ້ ແນວໂນ້ມຕະຫຼາດມັກຈະເປັນເທຣນຂາລົງເນາະ ເມື່ອຢູ່ໃຕ້ EMA ເນາະ EMA ເນາະ ຂ້ອຍແຕ້ມບໍ່ຖືກກໍຂໍອະໄພເນາະ ເອົາ ເບິ່ງນຳກັນ ລຸ້ນນຳກັນທຸກຄົນ ໄມ້ນີ້ ຢ່າສະວິງໃດ ຢ່າສະວິງໃດ ຢ່າໄດ້ ຢ່າໄດ້ ໂອເຄ ເປົ້າໝາຍເຮົາສຳເລັດທຸກຄົນ ເປົ້າໝາຍເຮົາສຳເລັດ ແຄບເລີຍ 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 ທຸກຄົນເບິ່ງນີ້ ເບິ່ງນີ້ ຈາກພອດ 10 ຫຼຽນຂອງຂ້ອຍກາຍເປັນ 1000 ເນາະ ນີ້ 1000 ແລ້ວທຸກຄົນ ຕອນນີ້ນະ ພອດຂ້ອຍຈາກ 10 ຫຼຽນມື້ວານນີ້ກາຍມາເປັນ 1000 ຫຼຽນ ເນີ້ຍທຸກຄົນ ນີ້ 1008 ຫຼຽນເນາະ ອຸ້ຍ ຖືວ່າພາລະກິດເຮົາສຳເລັດທຸກຄົນ ໄປ ພັກ ພັກ ຂ້ອຍບໍ່ໄປຕໍ່ລະ ບໍ່ສ່ຽງຕໍ່ລະ ພັກ.